ເປີດກ້ອງມາກະພະລຸງພະລັງ ພີ່ນ້ອງເອີຍ ເບິ່ງແດ່ເຮືອນຊານບ່ອນຜູ້ຂ້າຢູ່ ຕາຢາກຫົວເຈົ້າຂອງເນາະ. ທັກທາຍສະບາຍດີທຸກຄົນ ພໍ້ກັບແມ່ຄອມຄືເກົ່າ. ໂອ້ຍ ພີ່ນ້ອງເອີຍ ອາທິດລະຄລິບພໍ້ກັນ. ມາມື້ນີ້ກະໄປເລາະບ້ານເລາະເມືອງ ຫາກະມາ ພີ່ນ້ອງເອີຍ. ໄປເລາະນັ້ນບໍ່ແມ່ນແນວອື່ນເນາະ ເລາະຂາຍແມງຊອນ ພີ່ນ້ອງ ເລາະຂາຍແມງຊອນໄປແຕ່ທ່ຽງຈົນຄ່ຳກຶກ ຈັ່ງໄດ້ມາຮອດເຮືອນຮອດຊານເນາະ. ຈົນຄ່ຳຈົນມືດ ມາກະໄດ້ຮັບຂ່າວດີພີ່ນ້ອງ ຂ່າວດີຈາກປ້າເມົາເນາະ ປ້າເມົາມາສົ່ງແນວກິນໃຫ້. ປ້າເມົາສະກິດໄປວ່າຊິໄປສົ່ງແນວກິນໃຫ້ເດີແມ່ຄອມ ວ່າຊັ້ນ. ແມ່ຄອມວ່າ ໂອ້ ໄປຫາເລາະຂາຍແມງຊອນວ່າເນາະ ປ້າເມົາຊື້ມາໃຫ້. ປ້າເມົາວ່າເປັນຂອງເອື້ອຍແຟ້ມເດີ ເພິ່ນວ່າ ເອື້ອຍແຟ້ມ ເອື້ອຍຮັກແມ່ຄອມເນາະ ທາງ USA ເພິ່ນຝາກເງິນມາໃຫ້ ປ້າເມົາວ່າ ຝາກເງິນມາໃຫ້ຊື້ແນວຢູ່ແນວກິນ ລ້ຽງເອື້ອຍລ້ຽງນ້ອງ ໃຫ້ໄດ້ຢູ່ໄດ້ກິນນຳກັນ ແລະ ອັນມື້ຊຸມແຊວແມວໂພງຢູ່ບ້ານນາໂມງຫັ້ນ ປ້າເມົາເລີຍບໍ່ໄດ້ເອີ້ນ ເພິ່ນວ່າ ເພາະວ່າມັນຍາມກາງຄືນ ມັນຄ່ຳມັນມືດ ແມ່ຄອມບໍ່ສະດວກເຂົ້າໄປເນາະ ເພິ່ນກະເລີຍບໍ່ໄດ້ເອີ້ນບໍ່ໄດ້ຊວນ ແຕ່ວ່າເພິ່ນກະຊື້ເປັນຂອງກິນສົດມາໃຫ້ເນາະ ເພິ່ນຊື້ຈຳແນກແບ່ງປັນມາໃຫ້ຕ່າງຫາກເນາະ ກະມີກຸ້ງເນາະ ແລ້ວກະອັນໄສ້ກອກ ຖົງໜຶ່ງເນາະ. ມາແຕ່ອັນເລາະຂາຍແມງຊອນເມື່ອຍໆ ກະມາເຫັນແນວຢູ່ແນວກິນແນວນີ້ກະ ໂອ້ ມີພະລັງພີ່ນ້ອງເອີຍ ມີກຳລັງໃຈສູ້ກັບຊີວິດຂຶ້ນມາທັນທີເລີຍ. ກະຂອບບຸນຂອບຄຸນໄປທາງເອື້ອຍແຟ້ມເນາະ ທາງ USA ພ້ອມກັບປ້າເມົາ ທີ່ເປັນສື່ກາງ ທີ່ເປັນໄປສະນີໃຫ້. ຂໍໃຫ້ເອື້ອຍແຟ້ມພ້ອມຄອບຄົວ ແລ້ວກະທັງປ້າເມົາເນາະ ຈົ່ງມີແຕ່ສຸຂະພາບເຂັ້ມແຂງ ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ມີອາຍຸໝັ້ນຂວັນຍືນເບິດທຸກຄົນ ເຮັງໆ ລວຍໆ ຕະຫຼອດໄປເນາະ. ຂອບມົກຂອບໃຈຫຼາຍໆ ທີ່ເອື້ອຍເພິ່ນເປັນຫ່ວງເປັນໃຍນຳເນາະ ຊື້ແນວຢູ່ແນວກິນມາສົ່ງມາຍື່ນໃຫ້. ແມ່ຄອມກະດີໃຈຫຼາຍເນາະ ຄິດວ່າເອື້ອຍລືມແມ່ຄອມແລ້ວວ່າ ຄືອັນຜ່ານມາກະດົນເຕີບເນາະ ຄິດວ່າເອື້ອຍລືມແລ້ວ ຄືສະໝ້ອຍສະໝີ້ຢູ່. ເຮົາກະຕື່ນຕັນໃຈເນາະ ທີ່ເອື້ອຍຍັງບໍ່ລືມແມ່ຄອມ ດີໃຈທີ່ເອື້ອຍຍັງເປັນຫ່ວງ ຍັງຮັກຍັງແພງຄືເກົ່າເນາະ. ຂອບໃຈຫຼາຍໆເດີເອື້ອຍເດີ ນີ້ແນວຢູ່ແນວກິນກະພໍດີ ໜຶ້ງເຂົ້າໜຶ້ງນ້ຳແລ້ວ ແລ້ວກະຊິເຮັດສູ່ແມ່ສູ່ລູກກິນ ສູ່ຄອບຄົວກິນເນາະ. ໃສ່ຜົງນົວລົງໄປນຳ. ກ້ອງກະວືບໄປ. ຂົ້ວກຸ້ງເນາະ ຫົວສີໄຄ ໃບມະກູດ ເກືອ ແປ້ງນົວເນາະ. ໂອ້ຍ ໄດ້ອາຫານແຊບມື້ນີ້. ຂອບໃຈເດີເອື້ອຍແຟ້ມກັບປ້າເມົາເດີ. ປ້າເມົາກະສົ່ງຮອດເຮືອນ ບໍລິການເຕັມທີ່ ປ້າເມົາກະໄດ້. ທາງເອື້ອຍກະຂອບໃຈຫຼາຍໆ ທີ່ເປັນຫ່ວງເປັນໃຍ ທີ່ຮັກ ກແພງແບ່ງປັນ ທີ່ຍັງບໍ່ລືມແມ່ຄອມເນາະ. ເຫຼືອງ ເຫຼືອງງາມໄດ້ທີ່ເນາະທຸກຄົນ ກຳລັງສຸກ. ສຳລັບກຸ້ງກັບແມ່ຄອມກັບ ສຽງລົດກໍຈະແມ່ນດັງ. ແມ່ຄອມກໍບໍ່ໄດ້ເຮັດກິນເບິດເນາະ ຈົ່ງໄວ້ກິນມື້ໜ້ານຳ. ແນວກິນຫາຍາກຄູ່ມື້ນີ້ພີ່ນ້ອງເອີຍ. ເງິນກະຫາໄດ້ບໍ່ຫຼາຍເນາະ ຕ້ອງປະຢັດກິນປະຢັດໃຊ້. ອັນນີ້ເອົາໄວ້ເຮັດກິນມື້ໜ້າ. ສຳລັບໄສ້ກອກເນາະທຸກຄົນ ໄສ້ກອກໜຶ້ງລອບດຽວເລີຍ ໄສ້ກອກ. ຄອມຄືຫວງສາບ. ເສີບອາຫານໃຫ້ເຖົ້າແມ່ພີ່ນ້ອງ. ເຫັດເຟືອງກໍເຖິງບໍ່ໄດ້ ເຫັດເຟືອງແຕ່ປີ້ງໃຫ້ເຈົ້າພຸ້ນແຫຼ້ວ ແຕ່ປີ້ງເຫຼືອກິນໃຫ້ເຈົ້າພຸ້ນແຫຼ້ວ. ເຖົ້າແມ່ກະ ໂອ້ຍ ໄຜກະເນາະ. ໂອ້ ໂຊຂາຂາວອີກເນາະເຖົ້າ. ໂອ້ຍ ເຂົາຈົນເຂົາມາຂ້າ ເຂົາຈົນມາຖ່າຍເອົາມື້ນີ້ກໍໄດ້. ຖ່າຍເປັນຫຍັງມົນອອກລອກ ນີ້ນະ. ໂອ້ຍ ກ້ອງເຮົາມັນຄືມືດວືບວືບວາບ. ໜ້າຫຼັງຕີນເຫຼືອງ. ອ້າວ ເອີ້ນລູກເອີ້ນຫຼານກິນເຂົ້ານຳ. ມາເດີ ຍາລູກຍາຫຼານກິນເຂົ້າຍາມແລງເດີ. ຄຳເອີຍ ຢູ່ໃສ ຢູ່ໃສກະ ຢູ່ໃສ? ກິນເຂົ້ານຳເດີ. ກິນເຂົ້ານຳແມ່ເດີ. ເດ້ນີ້ ປອກໃຫ້. ໃຊ່ວ່າປອກ ປອກແລ້ວນີ້ນະນີ້. ອັນນີ້ເຫັດປີ້ງເຫັດເຟືອງ ອັນເອື້ອຍຫຼ້າເນາະ ຊື້ໃຫ້ລູກໃພ້ເພິ່ນນັ້ນແຫຼະ ຊື້ໃຫ້ໂລໜຶ່ງ ກະປີ້ງໃຫ້ເພິ່ນແຫຼະ ຍອມກິນ ກຸ້ມເປັນທິດເນາະ. ອັນນີ້ນະ ກຸ້ງເອື້ອຍແຟ້ມ ກຸ້ງເອື້ອຍແຟ້ມທາງ USA. ຈົ່ງໄວ້ແລ້ວແມ່ ກິນໂລດ. ຄືຊິກິນໜ້ອຍແທ້ ສອງໂຕ. ພໍລະ. ກຸ້ງຂອງເອື້ອຍຢູ່ USA ເດີ ຄັນຊື້ມາໃຫ້ກິນມື້ນີ້ ອາຫານແລງ. ກິນເຂົ້ານຳແມ່ເດີເອື້ອຍ ເອື້ອຍແຟ້ມ. ຍຸບຫາຫຍັງນະບັດນີ້? ໂອ້ຍ ມາປີນີ້ຕ່າງປີກາຍແລ້ວພີ່ນ້ອງເອີຍ ແມ່ກໍໄດ້. ແຕ່ເກົ່າ ແຕ່ຊ່ວງ 2-3 ປີຫຼັງ ຍັງນັ່ງກິນເຂົ້າອັນອ້ອມພາຢູ່ນຳລູກນຳເຕົ້າ. ມາປີນີ້ກິນຕ່າງຫາກແລ້ວເດ້ ກິນຢູ່ໃນບ່ອນນອນແລ້ວເດ້ບາດນີ້. ຕ່າງປີກາຍແລ້ວ ຄວາຍຕາຍບໍ່ກິນຫຍ້າ ໝາຕາຍບໍ່ເຫົ່າແລ້ວ. ຕາຍປົກກະຕິ ເມືອງບ້ານກະເສຍມີ. ເອົາວ່າ ອ້າວ ມືດວັບໄປອີກແລ້ວ. ໂອ້ຍ ໂທລະສັບນີ້ຕາຍແລ້ວແນ່ ມືດຊ້ຳ. ເປີດແພັດກະບາດຢາກດັບກະດັບ ບາດເປີດໄດ້ກະໄດ້ ໂທລະສັບກະໄດ້. ບໍ່ຄືເກົ່າແລ້ວ ປີນີ້ເພິ່ນກະແນ່ ໂຮບແຮງແດ່ອີ່ແມ່ກະ. ກ້ອງເອີຍກ້ອງ ເປີດແຟັດກະບໍ່ໄດ້. ແນ່ ໂຮບແລ້ວ ຄົນເຖົ້ານະ ມືດຊິ ມືດແຮງ ເປີດບໍ່ຢາກໄດ້ແນ່ນະ. ມືດນ້ອຍລົງ ນ້ອຍລົງ ຍັງໜັງຕົ້ມກະດູກ ໂຮບກວ່າເກົ່າແລ້ວ. ແຕ່ເກົ່າເພິ່ນຊິເບັ່ງຕັດຫົວໂລ້ນ ແລະ ອັນຫົວກົມໆ ຫົວລ່ອນໆ ກະໂຕພັດບັກໃຫຍ່ ເຮັດອຸ່ນລຸ້ນຢູ່. ປີນີ້ນັ້ນບໍ່ຄືເກົ່າແລ້ວ ປີນີ້ ບໍ່ແລ້ວ ຈ່ອຍລົງ ຈ່ອຍລົງແລ້ວ ກິນຫຍັງກະບໍ່ໄດ້ຫຼາຍຄືແຕ່ເກົ່າ. ເດ້ປອກກຸ້ງມາໃຫ້ບັກຫຼາຍໆໂຕ ຈັບເອົາແຕ່ສອງໂຕ. ອີ່ມ ອີ່ມ ເພາະວ່າກິນເຂົ້າ ກິນເຂົ້າຄາບລະປັ້ນນ້ອຍໆ ກະວ່າອີ່ມແຫຼະ ສ່ຳໄຂ່ໄກ່ໄຂ່ເປັດນີ້ກະອີ່ມແລ້ວວ່າຊັ້ນ. ໄຂ່ໄກ່ໄຂ່ເປັດອີ່ມ. ກ້ອງເຮົານີ້ນະແມ່ເອີຍ ບໍ່ເປັນຕາເລີຍ. ແຕ່ງເຂົ້າໄປໃຫ້ແມ່ກິນ ຖ່າຍຄລິບແມ່ກະບໍ່ໄດ້ເຫິງ ໂງ່ມາ ລູກຊີ້ນບານເພີເວີ ບານເພີເວີເລີຍ ໜຶ້ງເຫິງໂພດ ບານເປັນດອກໄມ້ເລີຍເນາະຄອມ. ຄັນບໍ່ບານນະ ສະພາບປົກກະຕິກະຊິເປັນຈັ່ງຊີ້. ອັນນີ້ສະພາບຜິດປົກກະຕິອັນນີ້ນະ. ອາຫຳ ສະບາຍດີ. ສະບາຍດີປ້າລຸງ. ເອີ້ນປ້າແຟ້ມກິນເຂົ້ານະແມ່. ກິນເຂົ້ານຳເຮົາເດີປ້າແຟ້ມ. ກິນເຂົ້ານຳເຮົາເດີປ້າແຟ້ມ. ຂອບໃຈປ້າແດ່ ປ້າຊື້ກຸ້ງຊື້ອັນ ຂອບໃຈເດີປ້າ ຂອບໃຈເດີປ້າແຟ້ມ. ຢູ່ດີມີແຮງເດີປ້າເອີຍ. ຢູ່ດີມີແຮງເດີປ້າເອີຍ. ເອົາກິນບາດນີ້. ຫຼານຊາຍກໍຈົນໃຫຍ່ພີ່ນ້ອງເອີຍ ຕາຄອມ ພໍ່ຄອມຫາກໍມາແຕ່ເຮັດວຽກ ໂອ້ຍ ມືດກຶບ ສະບາຍເນາະ ປ້າແຟ້ມຊື້ໃຫ້ ຮອດອັນນີ້ນີ້ ໄສ້ກອກນີ້ແພັກໜຶ່ງ ກຸ້ງແດ່ ຕິບເຂົ້າ ມາ ມາພີ່ນ້ອງ ກິນເຂົ້ານຳກັນ ເຖົ້າແມ່ແຕ່ງໃຫ້ກິນຕ່າງຫາກແຫຼະເນາະ ຢູ່ບ່ອນນອນເພິ່ນພຸ້ນ ເສີບກ່ອນ ເສີບເຖົ້າແມ່ແລ້ວ ແລ້ວຈັ່ງເສີບຄອບຄົວບາດນີ້. ຂອບໃຈຫຼາຍໆເດີເອື້ອຍ ເບິ່ງແດ່ ພໍ່ຄອມກໍໝົ່ນອອກລອກ ງານປູນເໝົາເບິດມື້ເບິດເວັນ ລວຍໆ ມາກິນເຂົ້າ ລວຍໆ ໄວໆ ເດີ ເດີ. ແມ່ນບໍ່? ອ້າວ ແຊບໆ ພີ່ນ້ອງເອີຍ ແນວຢູ່ແນວກິນມື້ນີ້ ແມ່ເຖົ້າເອີ້ນ ແມ່ເຖົ້າເອີ້ນໄປເອົາພາເຂົ້າ ໄປໆ ເພິ່ນກິນບໍ່ຫຼາຍ ຫາກະມາ ແລ້ວກະປົງໝໍ້ນີ້ ເພາະວ່າເອີ້ນຫຼານໄປເອົາແລ້ວ. ແຊບເນາະ ຮອດດອກລຸ້ນນີ້ເນາະ ໄສ້ກອກລຸ້ນນີ້ແຊບໆ. ພໍ່ຄອມກໍຊີດຊຽວແຮງ ເມົາແຕ່ວຽກ ຊ່ວງນີ້ງານປູນ ໂອ້ຍ ລູກກໍຫຼິ້ນເກມຫິຢາຫິຢາຢູ່ ຄັນບໍ່ຫຼິ້ນພັດບໍ່ມີຜູ້ຍົວະ ພີ່ນ້ອງເອີຍ ບໍ່ມີຜູ້ເອົາຊ່ອຍ ພໍ່ພັດເຮັດວຽກ ແມ່ພັດໄປເລາະຂາຍແມງຊອນ ລູກພັດແອບ ເຮັດວຽກເບິດມື້ພໍ່ກະ. ເອົາໆ ພີ່ນ້ອງ ພົບພໍ້ກັນຄລິບໜ້າເນາະ ພຸ້ນເດ້ ໃນໃສ່ພາເຂົ້າແມ່ເຖົ້າຍັງເຫຼືອມາຄືເກົ່າ ກຸ້ງກິ້ງກະ ລາວກິນສອງສາມໂຕໜຶ່ງນະ ລາວຈັບອອກສອງໂຕ ເອົາຂຶ້ນມາໂຮມນຳກັນພີ້ບັກຫຳ ເອົາຂຶ້ນມາເປັນພາດຽວກັນເລີຍ ຈັບຖ້ວຍຂຶ້ນມາ ເອີ ຈັບຂຶ້ນມາ ເຫັດເຟືອງອະ. ເອົາ ພົບພໍ້ກັນຄລິບໜ້າເດີພີ່ນ້ອງ ສຳລັບຄລິບນີ້ລາພີ່ລານ້ອງໄວ້ສ່ຳນີ້ກ່ອນເນາະ ສະບາຍດີ. ນັ່ງສັ່ນເຂົ້າງອກໆ ໄດ້ຂອງກິນແຊບບໍ່ຄອມ.